ສະບາຍດີທຸກຄົນ ຕອນນີ້ຈອຍຢູ່ໃນປ້ຳນ້ຳມັນເດີ ເພາະວ່າຈອຍຊິມາຫາຊື້ນ້ຳມັນໄປໄວ້ໃສ່ອີກແລ້ວ ແຕ່ວ່າຕອນນີ້ເຈົ້າຂອງບໍ່ຢູ່ ເຈົ້າຂອງປ້ຳໄປໃສບໍ່ຮູ້ແຫຼະ ບໍ່ຮູ້ວ່າມີນ້ຳມັນຫຼືບໍ່ມີນ້ຳມັນບໍ່ຮູ້ເລີຍ ແຕ່ວ່າເຈົ້າຂອງບໍ່ຢູ່ ແລະ ອີກຢ່າງທີ່ສຳຄັນທຸກຄົນ ມື້ນີ້ຕື່ນເຊົ້າມາເບິ່ງ ຢູ່ບ້ານຈອຍລະ ຕື່ນເຊົ້າມາມື້ເຊົ້າລະ ຈອຍຄິດວ່າຝົນຊິຕົກມື້ຄືນ ເພາະວ່າມື້ຄືນນີ້ຟ້າແຜ່ຟ້າຮ້ອງໂຄດແຮງນະ ຢູ່ບ້ານຈອຍທຸກຄົນ ແບບວ່າຈອຍກໍປິດໂທລະສັບແລ້ວກໍນອນ ເພາະວ່າຈອຍຄິດຢ້ານຟ້າຊິຜ່າວ່າຊັ້ນ ແລ້ວພໍຕື່ນເຊົ້າມາ ຄວັນຍັງເຕັມຫຼາຍຢູ່ ແລ້ວກໍບໍ່ມີຝົນ ແຕ່ວ່າອອກຈາກບ້ານຈອຍມາພຽງສອງໝູ່ບ້ານມາທາງນີ້ ຝົນຕົກເບິ່ງເສັ້ນທາງຈົນວ່າເປັນບວກໄປໝົດ ແລ້ວກໍບໍ່ມີຄວັນເລີຍ ຕົ້ນໄມ້ຂຽວງາມໄປໝົດ ເພາະວ່າແຖວບ້ານເຂົາເຈົ້າຝົນຕົກມື້ຄືນໂຄດໜັກ ທາງເຂົ້າໃນເມືອງ ບັດວ່າຢູ່ບ້ານຈອຍລະບໍ່ມີຝົນເລີຍ. ຕອນນີ້ຈອຍແມ່ນຈະມາຊື້ນ້ຳມັນຢູ່ໃນປ້ຳ ຄືແນວວ່າແຫຼະ ບໍ່ມີຜູ້ໃດຢູ່ເລີຍ ບໍ່ຮູ້ວ່າໄປໃສ ບໍ່ຮູ້ວ່າລາຄານ້ຳມັນເທົ່າໃດ ບໍ່ຮູ້ວ່ານ້ຳມັນແບບຕອນນີ້ຍັງມີບໍ່ ບໍ່ເຫັນເຈົ້າຂອງເລີຍນະ. ອອກຈາກບ້ານຈອຍມາຫາປ້ຳນ້ຳມັນນີ້ກໍປະມານ15 ກິໂລແມັດນີ້ແຫຼະທຸກຄົນ ປະມານ15 ກິໂລນີ້ແຫຼະ ຈາກບ້ານຈອຍມາຫາປ້ຳນ້ຳມັນນີ້ນະ. ຈອຍແມ່ນມາຊື້ເອົາໄປໄວ້ແບບເປັນຕຸກເລີຍທຸກຄົນ ເນື່ອງຈາກວ່າຢູ່ບ້ານຈອຍເຂົາເຈົ້າຂາຍແພງ ເພາະວ່າເປັນຮ້ານນ້ອຍ ຮ້ານລາຄານ້ອຍໆນີ້ຂາຍແພງ ອັນນີ້ກໍເລີຍມາເອົາຢູ່ໃນປ້ຳເລີຍ ມັນອາດຈະຖືກກວ່າ ແຕ່ກໍບໍ່ຮູ້ວ່າມີບໍ່ ຫຼືວ່າບໍ່ມີ ບໍ່ຮູ້ເລີຍ ເຈົ້າຂອງບໍ່ເຫັນເລີຍນະ. ແລ້ວພົບກັນໃໝ່ຄລິບໜ້າເດີ ບາຍບາຍ.